າຍດີ, ຂໍຕ້ອນຮັບທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ, ເປັນລາຍການທີ່ນຳສະເໜີເລື່ອງລາວກ່ຽວກັບວິຖີຊີວິດຂອງປະຊາຊົນລາວບັນດາເຜົ່າ ແລະ ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມນັ້ນໄປຮູ້ຈັກກັບວິຖີຊີວິດວັດທະນະທຳຊົນເຜົ່າພູນ້ອຍ ຢູ່ທີ່ແຂວງຜົ້ງສາລີ ແລະ ຊົນເຜົ່າພູນ້ອຍກໍເປັນຊົນເຜົ່າໜຶ່ງທີ່ນອນຢູ່ໃນວົງສາຄະນະຍາດແຫ່ງ ສປປ ລາວ ແລະ ຊົນເຜົ່າດັ່ງກ່າວກໍຍັງມີຮີດຄອງປະເພນີວັດທະນະທຳອັນດີງາມຂອງຕົນ. ເຊິ່ງຈະເປັນຄືແນວໃດ ພວກເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ຊົນເຜົ່າພູນ້ອຍແມ່ນຊົນເຜົ່າໜຶ່ງທີ່ນອນໃນວົງສາຄະນະຍາດແຫ່ງຊາດລາວ, ເປັນເຜົ່າທີ່ມີຮີດຄອງປະເພນີ, ຄວາມເຊື່ອຖື ແລະ ວັດທະນະທຳທີ່ເປັນເອກະລັກສະເພາະ, ມີແບບແຜນການທຳມາຫາກິນຕາມຮູບຖານເສດຖະກິດທີ່ຕິດພັນກັບທຳມະຊາດໂດຍກົງ. ແຕ່ເດີມ ເຂົາເຈົ້າອາໄສເງື່ອນໄຂທຳມະຊາດ, ພູຜາ, ປ່າດົງ, ຫ້ວຍນ້ຳ ເປັນສິ່ງສ້າງຄວາມສະດວກ ແລະ ຄວາມອຸດົມສົມບູນໃຫ້ແກ່ປະຊາຊົນໃນການທຳມາຫາກິນ, ໄດ້ພ້ອມພາກັນຕັ້ງໜ້າສ້າງສາພັດທະນາຊີວິດໃຫ້ມີຢູ່ມີກິນດ້ວຍຄວາມອີ່ມໜຳສຳລານ. ປະຫວັດຄວາມເປັນມາຂອງຊົນເຜົ່າພູນ້ອຍ ໄດ້ມາຕັ້ງຖິ່ນຖານພູມລຳເນົາຢູ່ໃນແຂວງຜົ້ງສາລີມາຕັ້ງແຕ່ສະໄໝໃດນັ້ນ, ອີງຕາມຂໍ້ມູນຂອງນັກຄົ້ນຄວ້າ ແລະ ການບອກເລົ່າຈາກເຖົ້າແກ່ອາວຸໂສຂອງເຜົ່າພູນ້ອຍໃຫ້ຄຳເຫັນວ່າ ໃນເມື່ອກ່ອນ ເຜົ່າພູນ້ອຍຮຽກກັນວ່າ ເຜົ່າປີຊື່, ຊື່ປັດຈຸບັນແມ່ນເຜົ່າພູນ້ອຍ, ຈາກຊື່ຮຽກປີສຸມາເປັນພູນ້ອຍ. ຄຳວ່າພູນ້ອຍ ແມ່ນຊື່ຂອງຄົນພາຍນອກເອີ້ນໃຫ້ເຂົາເຈົ້າ, ບໍ່ແມ່ນຊື່ຊົນເຜົ່າທີ່ເຂົາເອີ້ນໃຫ້ເຂົາເຈົ້າເອງ. ບາງເອກະສານກໍໃສ່ຊື່ເຜົ່ານີ້ວ່າ ສິງສິລິ, ຕາມຊື່ຂອງຄົນທີ່ເປັນເຈົ້າກົກເຈົ້າເຫຼົ່າຂອງຊົນເຜົ່ານີ້. ສ່ວນຊື່ເອີ້ນທີ່ແທ້ຈິງນັ້ນ ຍັງບໍ່ມີຄຳຕອບທີ່ແນ່ນອນ ແລະ ຍັງຈະໄດ້ສືບຕໍ່ຄົ້ນຄວ້າ. ໃນເມື່ອກ່ອນ ເຜົ່າພູນ້ອຍມີຖິ່ນຖານເດີມຢູ່ໃນປະເທດມົງໂກລີ, ຕໍ່ມາກໍໄດ້ເຄື່ອນຍ້າຍລົງມາປະເທດຈີນ ຜ່ານເຂດສາຍພູຕິເບດ ເຊິ່ງເປັນເຂດຊາຍແດນຈີນ-ພະມ້າ. ການເຄື່ອນຍ້າຍຂອງຊົນເຜົ່າພູນ້ອຍເຂົ້າສູ່ລາວ ແມ່ນໄດ້ປາກົດມາແຕ່ສະຕະວັດທີ 16 ແລະ ເຂົາເຈົ້າກໍໄດ້ອາໄສຢູ່ບໍລິເວນເມືອງວຽງພູຄາ ແລະ ວຽງສາມໝື່ນໝອນມ້າ ແຂວງຫຼວງນ້ຳທາ ເປັນເວລານານສົມຄວນ, ເຊິ່ງມີຫຼັກຖານຢູ່ວັດບ້ານວຽງ ແຂວງຫຼວງນ້ຳທາ. ແຕ່ສະພາບທາງສັງຄົມບໍ່ເອື້ອອຳນວຍ, ຈຶ່ງໄດ້ເຄື່ອນຍ້າຍ ເຊິ່ງແບ່ງເປັນຫຼາຍກຸ່ມ, ແບ່ງອອກເປັນສອງທິດ. ທິດທີໜຶ່ງ ໄປຕາມທາງທິດຕາເວັນອອກສຽງເໜືອ ເຂົ້າໄປທາງເມືອງໄຊ, ເມືອງນາໝໍ້ ແຂວງອຸດົມໄຊ, ຜ່ານເຂດເມືອງບຸນໃຕ້ ໄປເຖິງເມືອງຜົ້ງສາລີ, ແລ້ວອາໄສຢູ່ທີ່ນັ້ນຈົນເທົ່າທຸກວັນນີ້. ແລະ ທິດທີສອງ ໄດ້ລົງໄປຕາມທິດຕາເວັນຕົກສຽງໃຕ້ໄປຊຳເໜືອ. ຫຼັງຈາກນັ້ນຈຶ່ງກັບຄືນຫຼວງພະບາງ ແລ້ວເດີນໄປຕາມສາຍນ້ຳອູເຂົ້າສູ່ຜົ້ງສາລີ. ເຊິ່ງເຂົາເຈົ້າເຄື່ອນຍ້າຍຕາມເຊື້ອສາຍ. ເຊື້ອສາຍທຳອິດທີ່ໄປອາໄສຢູ່ເຂດຜົ້ງສາລີນັ້ນ ກໍໄດ້ກາຍເປັນຄົນພື້ນເມືອງທີ່ເກົ່າແກ່ທີ່ສຸດທີ່ອາໄສຢູ່ຕີນພູຟ້າ. ສະນັ້ນ ຊາວຜົ້ງສາລີຈຶ່ງເຊື່ອຖືວ່າ ອົງຍາວບາເປັນຄົນທີ່ມາບຸກເບີກຜົ້ງສາລີຜູ້ທຳອິດ. ຊົນເຜົ່າຜູ້ນ້ອຍມີຮີດຄອງປະເພນີ, ຄວາມເຊື່ອຖື ແລະ ວັດທະນະທຳທີ່ເປັນເອກະລັກຂອງຕົນເອງມາແຕ່ບູຮານນະການ. ເຂົາເຈົ້ານັບຖືສາສະໜາພຸດ ໄປຄຽງຄູ່ກັບການເຊື່ອຖືຜີພໍ່, ຜີແມ່, ຜີບັນພະບຸລຸດ, ຜີແມ່ນ້ຳລຳທານ ແລະ ອື່ນໆ. ວັດທະນະທຳ, ວາດຊົງການດຳລົງຊີວິດຂອງຊົນເຜົ່າຜູ້ນ້ອຍ. ແຕ່ເດີມການລ້ຽງຊີບຂອງຕົນເອງ ແລະ ຄອບຄົວນັ້ນ ເຂົາເຈົ້າໄດ້ທຳມາຫາກິນດ້ວຍການເຮັດໄຮ່ປູກສາລີ, ປູກຊາ ແລະ ພືດພັນຊະນິດຕ່າງໆ ຢູ່ຕາມເປີ້ນພູ. ນອກຈາກນັ້ນ, ເຂົາເຈົ້າຍັງລ້ຽງໝູ, ເປັດ, ໄກ່, ງົວ, ຄວາຍ ແລະ ເຮັດການຄ້າຂາຍລະຫວ່າງບ້ານກັບບ້ານ. ບາງເທື່ອກໍມີການແລກປ່ຽນສິນຄ້າກັບປະເທດເພື່ອນບ້ານໃກ້ຄຽງ ເຊັ່ນ ຫວຽດນາມ ແລະ ຈີນ. ການຕັ້ງເຮືອນບ່ອນຢູ່ອາໄສຂອງຊົນເຜົ່າຜູ້ນ້ອຍສ່ວນຫຼວງຫຼາຍ ມັກຈະຕັ້ງເຮືອນຢູ່ຕາມເຈີ້ຍພູ, ໂນນພູ, ຕີນພູ, ຫ້ວຍຮ່ອງທີ່ໃກ້ກັບຫ້ວຍນ້ຳລຳທານ. ລັກສະນະເຮືອນຂອງຊົນເຜົ່ານີ້ ເຄົ້າເດີມຈະປຸກເປັນເຮືອນຮ້ານ, ຝາແອ້ມດ້ວຍໄມ້ແປ້ນ, ມີກ້ອງຕະລ່າງເປັນສ່ວນຫຼາຍ. ຢູ່ຂ້າງເຮືອນຈະມີຄົກມອງ, ຄົກຕຳເຂົ້າດ້ວຍຕີນ ແລະ ບາງຄອບຄົວກໍມີຄົກທີ່ຕຳເຂົ້າດ້ວຍມື. ໃນເຮືອນຈະຈັດເປັນຫຼາຍຫ້ອງ ຄື ຫ້ອງສຳລັບພໍ່ແມ່, ຫ້ອງສຳລັບລູກຊາຍທີ່ແຕ່ງງານແລ້ວ, ຫ້ອງລູກສາວທີ່ຍັງໂສດ ແລະ ຢູ່ໃກ້ໆກັບຫ້ອງນອນຂອງພໍ່ແມ່ ຈະມີຫ້ອງສຳລັບຕັ້ງຫິ້ງຜີ ທີ່ເປັນບ່ອນສັກກາລະບູຊາຂອງຄົນໃນຄອບຄົວ. ເຮືອນມີສອງປະຕູ. ປະຕູດ້ານໜ້າເຮັດໄວ້ສຳລັບເຂົ້າອອກທຳມະດາ ແລະ ອີກປະຕູໜຶ່ງສຳຮອງຢູ່ດ້ານຫຼັງ ສຳລັບໄວ້ເພື່ອທຳພິທີຮຽກຂວັນ ຫຼື ການທຳພິທີກຳຕ່າງໆ. ປະຕູເຮືອນ ເພິ່ນຈະນຳເອົາຮັງຕໍ່ຮ້າງມາແຂວນໃສ່ ຕາມຄວາມເຊື່ອວ່າ ໂຕຕໍ່ເປັນສິ່ງປ້ອງກັນບໍ່ໃຫ້ຜີຮ້າຍເຂົ້າມາລົບກວນຄົນພາຍໃນເຮືອນ. ມາຮອດປັດຈຸບັນ, ລັກສະນະຂອງເຮືອນກໍມີການປ່ຽນແປງໄປຕາມຍຸກສະໄໝ. ການນຸ່ງຖືຂອງຊົນເຜົ່ານີ້ມີເອກະລັກສະເພາະ ເຊັ່ນ ຜູ້ຊາຍຈະຈົ່ງຜົມຍາວ, ຂອດເປັນເກົ້າ, ຍ້ອມແຂ້ວດຳ, ເອົາແພຝ້າຍດຳທີ່ຍ້ອມດ້ວຍນ້ຳຫ້ອມ ຫຼື ນ້ຳໝໍ້ນິນ ຍາວປະມານ 3 ຫາ 4 ວາ ມັດໃສ່ຫົວ. ນັ້ນກໍແມ່ນພາບງາມໆທີ່ທາງລາຍການພວກເຮົາໄດ້ນຳມາຝາກມາຕ້ອນກັນໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ແຕ່ຍັງບໍ່ໝົດພຽງເທົ່ານີ້, ກ່ອນອື່ນພວກເຮົາໄປພັກຊົມໂຄສະນາກັນກ່ອນ, ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປ. ຮຽນຮູ້ຄຸນຄ່າຂອງເຄື່ອງປະດັບ, ການອອກແບບທີ່ລ້ຳສະໄໝ ກັບການບໍລິການທີ່ມາດ້ວຍໃຈ. ຮ້ານຂາຍຄຳທີ່ໄດ້ຮັບຄວາມໄວ້ວາງໃຈຂອງຄົນທົ່ວປະເທດ ກັບຮ້ານຄຳພູວົງ. ທ້າພິສູດກັບທຸກຈິນຕະນາການຂອງລູກຄ້າ ທີ່ທາງຮ້ານສ້າງໃຫ້ເປັນຈິງ ດ້ວຍເຄື່ອງມືທີ່ທັນສະໄໝ. ຮ້ານຄຳພູວົງຈັດຈຳໜ່າຍຄຳ 100% ຮູບແບບທັນສະໄໝ ເປັນເອກະລັກຂອງຮ້ານ. ຮ້ານຍັງໄດ້ອອກແບບເຄື່ອງປະດັບຕາມສະໄຕຂອງລູກຄ້າ. ທ່ານສາມາດເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ ຮ້ານຄຳພູວົງ ຕະຫຼາດເຊົ້າຊັ້ນ 2 ໂທ 021 213 546. ຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ຖ້າທ່ານຕ້ອງການເຫຼັກດີທີ່ມີຄຸນນະພາບ, ໄດ້ມາດຕະຖານ, ເຂົ້າໃຊ້ໃນວຽກງານຂອງທ່ານ, ມາຫາພວກເຮົາໄດ້ເລີຍທີ່ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຈຳກັດຜູ້ດຽວ. ເຊິ່ງພວກເຮົາມີເຫຼັກຫຼາຍຊະນິດ, ຫຼາຍຮູບແບບ ເຊັ່ນ ເຫຼັກກ່ອງ, ເຫຼັກສາກ, ເຫຼັກແປັບ, ເຫຼັກໂຕຢູ ແລະ ເຫຼັກໂຕເຊ ທຸກຂະໜາດ ຮັບໃຊ້ໃນວຽກງານຂອງທ່ານ. ຈາກຂັ້ນຕອນການຜະລິດດ້ວຍເຕັກນິກວິທະຍາສາດທີ່ທັນສະໄໝ, ພວກເຮົາຍັງມີການບໍລິການຂາຍົກ, ຂາຍ່ອຍ, ຍົກເຫຼັກ ແລະ ນຳສົ່ງເຖິງທີ່ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ທ່ານ ດ້ວຍພະນັກງານທີ່ມີປະສົບການ. ໂຮງງານຄຳຮຸ່ງໄຊຈະເລີນອຸດສາຫະກຳເຫຼັກ ຕັ້ງຢູ່ບ້ານໂຊກໃຫຍ່ ເມືອງໄຊເສດຖາ ເຂດອຸດສາຫະກຳນະຄອນຫຼວງວຽງຈັນ. ໂຮງງານຄຳຮຸ່ງໄຊຈະເລີນອຸດສາຫະກຳເຫຼັກ ຈຳກັດຜູ້ດຽວ ຍັງມີສາຂາສອງແຫ່ງ. ສາຂາທີ 1 ຕັ້ງຢູ່ເສັ້ນທາງເຕ 4 ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 020 555 04695, 021 35 1304. ສາຂາທີ 2 ຕັ້ງຢູ່ເສັ້ນທາງດົງໂດກ ສີເກີດ ບ້ານດົງກະເລົາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂທລະສັບ 020 555 04695, 021 35 1304. ເຫຼັກດີ ມີຄຸນນະພາບ ຕ້ອງໂຮງງານເຫຼັກຄຳຮຸ່ງໄຊຈະເລີນ. ເອົາລະ ກັບເຂົ້າມາໃນໄລຍະນີ້ ພວກເຮົາກໍຍັງຢູ່ກັບພາບບັນຍາກາດສວຍໆງາມໆຂອງຊົນເຜົ່າພູນ້ອຍ. ເພື່ອບໍ່ເປັນການເສຍເວລາ, ພວກເຮົາໄປຕິດຕາມຮັບຊົມກັນຕໍ່. ໃນເວລາມີງານບຸນ ເຂົາເຈົ້າຈະໃສ່ຊຸດສີດຳ, ຜ້າພັນແອວສີບົວ, ມີມີດນ້ອຍຂັດແອວ. ສຳລັບແມ່ຍິງແມ່ນນຸ່ງຊຸດເຄື່ອງສີດຳ, ແຂ່ງພັນດ້ວຍແພຂາວ, ນັບແຕ່ບີແຂ້ງຮອດຫົວເຂົ່າ, ນຸ່ງສິ້ນຝ້າຍສີດຳ, ບໍ່ມີຫົວ, ບໍ່ມີຕີນ. ສ່ວນເສື້ອກໍແມ່ນສີດຳທີ່ເປັນເອກະລັກ ທີ່ເປັນລັກສະນະຄໍປັດ. ແຕ່ດຽວນີ້ ຕາມຄໍເສື້ອກໍມີການຫຍິບແຂບສີ ທີ່ຖັກແຊວດ້ວຍລວດລາຍຕື່ມ, ຫົວປົກດ້ວຍຜ້າທີ່ມີລວດລາຍຂອງການຖັກແຊວ, ເຮັດເປັນພົ້ວປະດັບເອ້ອ້ອມຫົວ ແລ້ວໃສ່ປອກແຂນ, ປອກຄໍ, ຕຸ້ມຫູໃຫຍ່ທີ່ເຮັດດ້ວຍເງິນ ແລະ ມີຖົງພາຍ. ຕາມຂອບຖົງກໍເອ້ຍ້ອງໄປດ້ວຍສີສັນທີ່ງົດງາມ. ເຄື່ອງນຸ່ງຂອງຖືທັງໝົດນັ້ນ ແມ່ນສິລະປະຫັດຖະກຳພື້ນເມືອງທີ່ມາຈາກຫົວຄິດປະດິດສ້າງ ຈາກສີໄມ້ລາຍມືຂອງຊົນເຜົ່າເອງເປັນຜູ້ຜະລິດຂຶ້ນ. ເຊິ່ງເລີ່ມຕົ້ນຈາກການປູກຝ້າຍ, ເກັບດອກຝ້າຍມາເຮັດເປັນເສັ້ນ, ແລ້ວນຳມາຕ່ຳເປັນແຜ່ນແພ ເພື່ອມາຫຍິບເປັນເຄື່ອງນຸ່ງຫົ່ມ. ນອກຈາກການຕ່ຳຫູກທໍໄໝແລ້ວ, ຊົນເຜົ່ານີ້ຍັງສາມາດຜະລິດເຄື່ອງສິລະປະຫັດຖະກຳ ແລະ ຜະລິດຕະພັນວັດທະນະທຳທ້ອງຖິ່ນພື້ນບ້ານທີ່ເຮັດດ້ວຍໄມ້ສຳລັບໃຊ້ໃນເຮືອນ. ອາຫານການກິນທີ່ເປັນເອກະລັກແບບສະເພາະພື້ນເມືອງທ້ອງຖິ່ນນັ້ນ ໄດ້ແກ່ອາຫານສາມປະເພດ ເຊັ່ນ ແຈ່ວກູຜາທຸງ. ແຈ່ວກູຜາທຸງໝາຍເຖິງແຈ່ວຜັກຫອມ, ເຊິ່ງມີວິທີການປຸງແຕ່ງໂດຍການເອົາຜັກຫອມໝົກ, ໝາກເຜັດຈີ່ ແລະ ມາຕຳປະສົມກັນດ້ວຍເຄື່ອງປຸງຕ່າງໆ. ຂົ້ວເລືອດປະກອບໄປດ້ວຍເຄື່ອງໃນ, ຕັບ, ໄຕ ທີ່ຊອຍແລ້ວມາສົມກັບເລືອດ ແລະ ຊອຍຫອມໃສ່. ເອາະໄກ່ໃສ່ໝາກໂຕ່ນປະສົມກັບເຂົ້າເບືອ, ໃສ່ເກືອ, ໝາກເຜັດ ແລະ ເຄື່ອງອື່ນໆ. ດ້ານຮີດຄອງປະເພນີ, ພິທີກຳ ແລະ ຄວາມເຊື່ອຖືຂອງຊົນເຜົ່າພູນ້ອຍ ມີການປະສົມປະສານກັນລະຫວ່າງພຸດທະສາສະໜາ ແລະ ພິທີຄວາມເຊື່ອຖືທາງຜີ. ເຂົາເຈົ້າມີການຫຼິ້ນບຸນປີໃໝ່, ມີການບາສີສູ່ຂວັນ. ເມື່ອກໍລະນີເຈັບເປັນກໍມີການຈັດພິທີຕ່າງໆເອີ້ນຂວັນ. ນອກຈາກນັ້ນແລ້ວ, ຍັງມີພິທີກຳຕ່າງໆທີ່ກ່ຽວຂ້ອງກັບການປູກຝັງໃນແຕ່ລະດູການ. ບຸນປະເພນີ ເຂົາເຈົ້າມັກພາກັນເຮັດບຸນໝາກຂ່າງ ແລະ ແຂ່ງຂັນກັນຕີກອງຫາງ, ໃຊ້ເວລາການເຮັດບຸນເຖິງ 7 ມື້ 7 ຄືນ. ເຄື່ອງປະກອບໃນການເຮັດບຸນກໍຕ້ອງມີເຜືອກ, ມັນ, ຊີ້ນ, ປາ ແລະ ໝູແຫ້ງ ແລະ ໜູແຫ້ງ. ການເຮັດບຸນປະເພດນີ້ເບິ່ງແລ້ວຄ້າຍຄືບຸນກະເລີກຂອງຊົນເຜົ່າກຶມມຸ. ດ້ານສິລະປະພື້ນເມືອງຂອງຊົນເຜົ່າພູນ້ອຍ ນັບວ່າອຸດົມສົມບູນໄປດ້ວຍກອນຂັບ, ກອນລຳ, ເນື້ອຮ້ອງທຳນອງເສບ, ເຄື່ອງດົນຕີປະເພດກອງ, ຄ້ອງ, ແຄນ ແລະ ມີບົດຟ້ອນພື້ນເມືອງທີ່ເປັນເອກະລັກຂອງບັນດາເຜົ່າ ຄືບົດຟ້ອນກະຊິສະ ທີ່ມີຄວາມໝາຍວ່າ ຄວາມເກັ່ງກ້າສາມາດ. ສ່ວນສິລະປະການຂັບລຳນັ້ນ, ເຂົາເຈົ້າຈະມີຂັບໂສກ, ເຊິ່ງຖືວ່າເປັນທີ່ຮູ້ຈັກກັນຂອງຊົນເຜົ່າ, ຈະນຳໃຊ້ເຂົ້າໃນກິດຈະກຳທາງຮີດຄອງປະເພນີ, ພິທີກຳຕ່າງໆ. ນອກຈາກນັ້ນ, ຊົນເຜົ່າພູນ້ອຍຍັງມີປະເພນີຄວາມເຊື່ອຖືຫຼາຍຢ່າງທີ່ງົດງາມ ທີ່ເຂົາເຈົ້າຍັງພາກັນອະນຸລັກ ເຊັ່ນ ປະເພນີການເກີດ. ສ່ວນຫຼາຍແມ່ຍິງຈະເກີດລູກຢູ່ໃນເຮືອນ. ເວລາເກີດລູກ, ຜູ້ຊາຍຕ້ອງໄດ້ອອກຈາກເຮືອນກ່ອນ. ພາຍຫຼັງເກີດລູກແລ້ວ, ຜູ້ເປັນຜົວຕ້ອງເຮັດຮີດຕາມພິທີກຳ ຄືຍ່າງອ້ອມເຮືອນສາມຮອບ ຈຶ່ງສາມາດຂຶ້ນເຮືອນໄດ້. ຕາມຮີດຄອງແລ້ວ, ເຂົາຈະມີຂໍ້ຫ້າມ ແລະ ການຄະລຳຫຼາຍຢ່າງໃນເວລາຖືພາ ເພື່ອໃຫ້ລູກເກີດມາສວຍງາມ ແລະ ເກີດງ່າຍ. ປະເພນີການແຕ່ງດອງ ເມື່ອບ່າວສາວເຖິງອາຍຸກະສຽນ ແລະ ມີຄວາມຮັກມັກຫວັງຈະສ້າງຄອບຄົວນຳກັນ, ຜູ້ເປັນລູກຕ້ອງຂໍຄວາມປຶກສາຫາລືນຳພໍ່ແມ່ກ່ອນ, ແລ້ວພໍ່ແມ່ຈຶ່ງເອີ້ນເອົາພີ່ນ້ອງມາໂອ້ລົມ ຖາມຄວາມເຫັນວ່າ ຈະເຫັນດີຫຼືບໍ່. ຖ້າຍາດຕິພີ່ນ້ອງຕົກລົງເອກະພາບກັນ, ກໍຈະປຶກສາຫາລືຊອກຫາມື້ຫາຍາມ ເພື່ອຊອກຫາພໍ່ສື່ ຫຼື ນາຍທາງ ໄປສູ່ຂໍສາວຕາມຮີດຄອງປະເພນີ, ເຊິ່ງທຸກຢ່າງຈະຕ້ອງປະຕິບັດຕາມຂັ້ນຕອນ. ປະເພນີການປຸກເຮືອນ. ຕາມປະເພນີຂອງຊົນເຜົ່າພູນ້ອຍ, ກ່ອນຈະຕັ້ງເຮືອນ ຕ້ອງນິມົນຄູບາອາຈານມາສູດຖອດ ເພື່ອ ພື່ອປັດເປົ່າສິ່ງທີ່ຊົ່ວຮ້າຍໃນບໍລິເວນທີ່ຈະຕັ້ງເຮືອນກ່ອນ. ຕາມຄວາມເຊື່ອຖືກັນວ່າ ໃນບໍລິເວນນັ້ນໆ ອາດຈະມີເຈົ້າຖິ່ນເຈົ້າຖານປົກປັກຮັກສາຢູ່, ຈຶ່ງຈະຕ້ອງມີຂັນຫ້າ ຂັນແປດ, ທູບທຽນ, ດອກໄມ້ໄປບູຊາ ແລະ ເຮັດພິທີກຳກ່ອນ. ຈາກນັ້ນຈຶ່ງຂຸດຂຸມເພື່ອຕັ້ງເສົາ, ໂດຍທີ່ຕັ້ງເສົາຄ້ຳເສົາຄູນກ່ອນ, ແລ້ວຈຶ່ງເຮັດໄປຕາມຂັ້ນຕອນ. ປະເພນີຂອງຊົນເຜົ່າພູນ້ອຍນີ້ ຍັງມີຫຼາຍໆປະເພນີທີ່ໜ້າສົນໃຈ. ປະຫວັດຄວາມເປັນມາ ແລະ ເອກະລັກ ວິຖີຊີວິດວັດທະນະທຳທີ່ກ່າວມານັ້ນ ລ້ວນແຕ່ແມ່ນເອກະລັກທີ່ດີງາມຂອງຊົນເຜົ່າພູນ້ອຍ, ເຊິ່ງສືບທອດມາຈາກບັນພະບຸລຸດທີ່ໄດ້ສ້າງແບບແຜນການດຳລົງຊີວິດທີ່ຕິດພັນກັບທຳມະຊາດ, ເຮັດໃຫ້ແຂກທີ່ໄດ້ມາຮູ້ມາເຫັນກໍຮູ້ສຶກປະທັບໃຈ. ມາຮອດປັດຈຸບັນ, ຊີວິດວັດທະນະທຳທີ່ດີງາມ ແລະ ສົດໃສນີ້ ກໍຍັງປາກົດໃຫ້ເຫັນຢູ່, ເຖິງແມ່ນວ່າສ່ວນໜຶ່ງໄດ້ມີການປ່ຽນແປງໄປຕາມສະພາບການເວລາກໍຕາມ, ແຕ່ວັດທະນະທຳອັນດີງາມນີ້ ຊາວເຜົ່າພູນ້ອຍກໍຍັງພ້ອມພາກັນອະນຸລັກຮັກສາໄວ້ ໃຫ້ຍືນຍົງຄົງຕົວຢູ່ໃນຄັງສາງວັດທະນະທຳແຫ່ງຊາດລາວຕໍ່ໄປ. ນັ້ນກໍແມ່ນວິຖີຊີວິດ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊົນເຜົ່າພູນ້ອຍ ທີ່ເຂົາເຈົ້າຍັງຮັກສາໄວ້ໄດ້ຈົນເຖິງທຸກວັນນີ້. ມາຮອດນີ້ເວລາທາງລາຍການພວກເຮົາກໍໄດ້ໝົດລົງແລ້ວ, ກໍຕ້ອງຂໍຂອບໃຈກັບຜູ້ທີ່ໃຫ້ການສະໜັບສະໜູນໃຈດີພວກເຮົາຕະຫຼອດມາ ແລະ ກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ການຕິດຕາມຊົມລາຍການ. ມາຮອດນີ້ ຂ້າພະເຈົ້າ ສຸດາພອນ ສີໄກພັກ ພ້ອມທີມງານລາຍການເຜີຍແຜ່ຊີວິດວັດທະນະທຳ ກໍຕ້ອງຂໍກ່າວຄຳວ່າ ສະບາຍດີ.